ກູບອກມຶງແລ້ວນະ ຢ່າສູ່ເອົາກັບບັກທຽນນີ້ ມຶງກໍຊູຊີເອົາ. ຂອງຂ້ອຍຮັກລາວ. ຄວາມຮັກມັນກິນບໍ່ໄດ້ດອກ ອີປຶກ ເງິນພຸ້ນມັນກິນໄດ້. ເອົາຈັ່ງຊີ້ຊະ ມຶງປະຊະຜົວມຶງຫະ ກູຊິຫາຜົວໃໝ່ໃຫ້ມຶງລວຍໆໂລດ. ບໍ່ໄດ້ດອກແມ່ ຂ້ອຍເຮັດນຳເຈົ້າບໍ່ໄດ້ດອກ ຂ້ອຍຮັກອ້າຍທຽນ. ໂອ້ຍ ຈະແມ່ນສາດເນາະ ອີຂີ້ໂງ່ ຄວາມຮັກມຶງຫັ້ນ ມັນຊື້ແຟັບຊັກເຄື່ອງໄດ້ບໍ່? ມັນຊື້ເຂົ້າໃສ່ປາກນີ້ໄດ້ບໍ່? ປະຊະຜົວເຈົ້າຫັ້ນ ຜົວໄດ້ຕາຍຫັ້ນ ມາເອົາຂ້ອຍພີ້ ຂ້ອຍຊິພາເຈົ້າຮັ່ງເຈົ້າມີ ຂ້ອຍຊິພາເຈົ້າມີຄວາມສຸກ. ບໍ່ ຂ້ອຍເອົາກັບເຈົ້າບໍ່ໄດ້ດອກເສຍໂຕຍເອີຍ ຂ້ອຍຮັກຜົວຂ້ອຍ. ຄວາມຮັກຫັ້ນມັນຊື້ບ່ວງຊອດແກ້ງບໍ່ໄດ້ເດ້ນະ. ທຽນ ມຶງກໍຢ່າສູ່ກິນຄຳໃຫຍ່ຫຼາຍຕິ ເບິ່ງບ້ານເບິ່ງເມືອງເຂົາແດ່ກິນເຂົ້າ ບັດເງິນຄຳຄືຫາບໍ່ເກັ່ງ ກິນຊະມາເກັ່ງຕາຍຈັກກະດອກ. ໂອ້ຍ ແມ່ເຈົ້າກໍຢ່າຊິເວົ້າໃຫ້ລາວຫຼາຍ ລາວເຮັດວຽກຫຼາຍ ລາວກໍກິນຫຼາຍ. ເຮັດຫຼາຍກໍບໍ່ເຫັນຊິຮັ່ງຊິມີ ມຶງໜີໄປ ໄປກິນບ່ອນໃໝ່ພຸ້ນໄປ ກູເຫັນໜ້າມຶງແລ້ວກູກິນເຂົ້າບໍ່ແຊບ ມຶງໜີໄປ ໄປ ໄປ ນີ້ເອົາໄປຖ້ວຍນ້ອຍນີ້ໄປກິນ. ໂດຍແມ່. ໂລຍກໍໜີຕິ ກູເຫັນໜ້າມຶງແລ້ວກູກິນເຂົ້າບໍ່ລົງ. ເຈົ້າກໍເຮັດໂພດແມ່ເອີຍ. ບໍ່ໂພດດອກ ຂອງກູບໍ່ມັກ ບັກລູກເຂີຍຂີ້ທຸກ ກູບອກແລ້ວນາວ່າຢ່າສູ່ເອົາມັນ ບັກທຽນຂີ້ທຸກ ເສຍໂຕຍຫັ້ນນາ ລວຍບໍ່ລວຍ ມຶງກໍຍັງບໍ່ເອົາ ອີສະໝອງຄວາຍ. ບັກທຽນ ມຶງຊິໄປໃສ? ກໍຊິໄປວຽກຫັ້ນຕິແມ່. ເງິນເດືອນມຶງອອກແລ້ວບໍ່? ມາຂໍແດ່ ກູຊິໄປຫຼິ້ນໄພ້. ເງິນເດືອນໃຫ້ສາວທິບບໍ່ໄດ້ເດ້ ຂໍນຳສາວທິບໂລດ. ໃສ່ອີທິບເງິນມາໃຫ້ກູຂໍແດ່ຕິ ກູຊິໄປຫຼິ້ນໄພ້. ບໍ່ໄດ້ຕິແມ່ ເງິນເດືອນອ້າຍທຽນໜ້ອຍດຽວໜຶ່ງ ຂ້ອຍຊິເອົາໄວ້ຊື້ກິນ. ຫົວອີນີ້ ກູຂໍເລັກໆນ້ອຍໆກໍຊິບໍ່ໄດ້ບໍ? ຄັນຈະເອົາໄປໃຊ້ວຽກແນວຈຳເປັນ ຂ້ອຍຊິໃຫ້ຢູ່ດອກ ອັນນີ້ຈະເອົາໄປຫຼິ້ນໄພ້ ຂ້ອຍບໍ່ໃຫ້. ໂຫ ອີລູກເນລະຄຸນ ສ່ຳນີ້ມຶງໃຫ້ແມ່ບໍ່ໄດ້ບໍ? ບໍ່ໄດ້ດອກແມ່ ເງິນເດືອນອ້າຍທຽນໜ້ອຍດຽວໜຶ່ງ ໃຫ້ເຈົ້າກໍເບິດຕິ. ໂອ້ ຈະແມ່ນສາດເນາະ ເປັນນຳມຶງນີ້ລະບັກທຽນ ມີປັນຍາຫາເງິນໄດ້ສ່ຳນີ້ໄດ້ບໍ່? ຫາດີກວ່ານີ້ບໍ່ໄດ້ບໍ່? ຂ້ອຍກໍພະຍາຍາມຫາຫຼາຍທາງຢູ່ແມ່ ຕໍ່ໄປມັນກໍຊິດີຂຶ້ນຢູ່ດອກ. ມຶງຕ້ອງພະຍາຍາມຫຼາຍກວ່ານີ້ ມຶງຊິມາພາລູກກູທຸກນີ້ບໍ່ໄດ້ເດີ. ແມ່ ເຈົ້າເວົ້າມັນຢາກແຮງໃດ໋. ມັນບໍ່ແຮງດອກ ຂອງມຶງຫັ້ນໄດ້ຜົວກະຈອກ ໄດ້ຜົວຂີ້ໂງ່. ໄປ ຊິໄປຕາຍທາງໃດກໍໄປ ບັກກະຈອກ. ກູບອກມຶງແລ້ວນະ ຢ່າສູ່ເອົາກັບບັກທຽນນີ້ ມຶງກໍຊູຊີເອົາ. ຂອງຂ້ອຍຮັກລາວ. ຄວາມຮັກມັນກິນບໍ່ໄດ້ດອກ ອີປຶກ ເງິນພຸ້ນມັນກິນໄດ້. ເອົາຈັ່ງຊີ້ຊະ ມຶງປະຊະຜົວມຶງຫະ ກູຊິຫາຜົວໃໝ່ໃຫ້ມຶງລວຍໆໂລດ. ເສຍກະໂຕຍຫະ ລາວຍັງຮັກ ລາວຍັງມັກມຶງຢູ່ ຄັນມຶງປະຜົວ ລາວຄືຊິເອົາມຶງຢູ່ດອກ. ແຕ່ຂ້ອຍບໍ່ມັກລາວເດ້ແມ່ ອີກຢ່າງຂ້ອຍກໍເປັນເມຍອ້າຍທຽນແຫຼະ ເຈົ້າຊິໃຫ້ຂ້ອຍປະຈັ່ງໃດ? ໂອ້ຍ ປະໂລດ ທຸກມື້ນີ້ມັນບໍ່ຍາກດອກ ແມ່ຮ້າງແມ່ໝ້າຍ ບໍ່ອຶດຄົນເອົາ. ວ່າແຕ່ມຶງເຮັດໂຕງາມໆ ມຶງຢ່າສູ່ມາເຮັດໂຊມຄືຢູ່ນຳບັກທຽນນີ້. ບໍ່ໄດ້ດອກແມ່ ຂ້ອຍເຮັດນຳເຈົ້າບໍ່ໄດ້ດອກ ຂ້ອຍຮັກອ້າຍທຽນ. ໂອ້ຍ ຈະແມ່ນສາດເນາະ ອີຂີ້ໂງ່ ຄວາມຮັກມຶງຫັ້ນ ມັນຊື້ແຟັບຊັກເຄື່ອງໄດ້ບໍ່? ມັນຊື້ເຂົ້າໃສ່ປາກນີ້ໄດ້ບໍ່? ສະບາຍດີເສຍໂຕຍ. ໂອ້ຍ ຢາກມາຂໍຄວາມຊ່ວຍເຫຼືອນີ້ແຫຼ້ວ. ຂໍຄວາມຊ່ວຍເຫຼືອອີກຊະ ໂຕເກົ່າບໍ່ທັນໄດ້ໃຊ້ຢູ່ ຫຼິ້ນໄພ້ເສຍມາແມ່ນບໍ່ນີ້? ແມ່ນ ແກ້ໄຂຊ່ອຍແດ່ຕິເສຍໂຕຍເອີຍ. ຄັນຜູ້ອື່ນນີ້ບໍ່ໄດ້ເດ້ ອັນນີ້ວ່າລູກສາວເຈົ້າງາມຊື່ໆ ຂ້ອຍຊິນະໂຍບາຍໃຫ້ເດີ. ເສຍໂຕຍນີ້ກໍຈະແມ່ນໃຈດີອີ່ຫຼີ ເສຍດາຍເດ້ ບໍ່ໄດ້ເປັນລູກເຂີຍ. ກໍພະຍາຍາມໃຫ້ເປັນກໍບໍ່ໄດ້ບໍເຈົ້າ? ໂອ້ຍ ກໍແຮງຢາກໃຫ້ເປັນຫັ້ນແຫຼ້ວ ຊັງບັກທຽນ ບັກລູກເຂີຍຂີ້ທຸກ. ຂ້ອຍກໍວ່າຢູ່ ສາວທິບຄົນບັກງາມໆ ໄປເອົາຜົວພັດເອົາຜົວຈັ່ງຊັ້ນ ເອົາບັກທຽນຄົນແຕ່ຕາຍຫັ້ນ. ກໍແມ່ນຄວາມເຈົ້າຫັ້ນແຫຼະເສຍໂຕຍເອີຍ ຂ້ອຍເຫຼືອໃຈນຳອີທິບ ອີລູກສາວບໍ່ມັກດີ. ໃຫ້ເຂົາປະຕິ ແມ່ຮ້າງຂ້ອຍກໍບໍ່ຕີເດ້ ຂ້ອຍມັກມັນມາແຕ່ດົນລະ. ໂອ້ຍ ຂ້ອຍໃຫ້ມັນປະຢູ່ ແຕ່ອີທິບຕິ ມັນຊິຍອມບໍ່? ບໍ່ຍອມ ເຈົ້າກໍບັງຄັບມັນຕິ ເຈົ້າເປັນແມ່ມັນຕະຫວາ. ຄັນໄດ້ນີ້ຂ້ອຍບໍ່ເອົາດອກໜີ້ນຳເຈົ້ານີ້ ຂ້ອຍຊິແຖມຄ່າດອງໃຫ້ອີກ 200 ລ້ານ. ຄຳນີ້ເຈົ້າຊິເອົາຈັກບາດ? ເອົາ 10 ບາດບໍ? ຂ້ອຍໃຫ້ໄດ້ນະ. ແທ້ບໍ່ເສຍໂຕຍ? ເອີ ລະດັບເສຍໂຕຍ. ຄັນຂ້ອຍໄດ້ສາວທິບນີ້ ຂ້ອຍບໍ່ພາທຸກພາຍາກຄືບັກທຽນດອກ. ອັນບັກທຽນມັນຂີ້ກາກ ບັກແຕ່ຕາຍ ບັກເບິດປັນຍາ ບໍ່ມີຮອດປັນຍາຊິໃຫ້ເມຍໃຫ້ແມ່ເຖົ້າມີຄວາມສຸກ ເກີດມາຮົກໂລກຊື່ ໆ. ຂ້ອຍກໍວ່າຄືເຈົ້າຫັ້ນແຫຼະ. ໄປ ໄປໄລ່ມັນໜີດຽວນີ້ໂລດນະ ຂ້ອຍໃຈຮ້ອນ. ໄປຕິ ໄປ. ໃສລະ ສອງຜົວເມຍຫັ້ນ ຄືເພິ່ນເຫັນມາປານນີ້? ອີທິບມັນໄປຕະຫຼາດ ບັກທຽນຈັກໜ່ອຍມັນມາແຕ່ວຽກ. ໃຫ້ມັນໄດ້ໄດ໋ເຈ້ໄດ໋. ໂອ້ຍ ຢ່າສູ່ເອີ້ນເຈ້ຕິຫວາ ມັນຄືຫ່າງເຫີນ. ເອີ້ນແມ່ເຖົ້າໂລດ ຈັ່ງໃດກໍຊິໄດ້ເອົາກັບອີທິບຢູ່ແລ້ວ. ຈັ່ງຊັ້ນບໍ່? ແມ່ເຖົ້າກໍແມ່ເຖົ້າ. ພຸ້ນເດ ມັນມາແລ້ວບັກທຽນ. ໂອ້ ມາແລ້ວເນາະ ບັກໂຕຊວຍ. ຄືເວົ້າໃຫ້ຂ້ອຍແນວນີ້ແມ່? ກໍເວົ້າຫັ້ນແຫຼະ ຂອງມຶງໂຕຊວຍ. ກູເສຍໄພ້ມື້ນີ້ກໍຍ້ອນມຶງນີ້ແຫຼະ. ກ່ຽວຫຍັງກັບຂ້ອຍແມ່? ຂ້ອຍກໍຢູ່ເພາະຂ້ອຍ. ເອົ້າ ກໍຂອງມຶງໂຕຊວຍ ບັກທຽນ ບັກບໍ່ມີປັນຍາ ບັກພາລູກພາເມຍທຸກ. ຄັນມຶງບໍ່ມີປັນຍາລ້ຽງເຂົາຫັ້ນ ມຶງເອົາເຂົາຫາສະແຕກອີ່ສັງ. ແມ່ນ ກູວ່າມຶງຫັ້ນປາສາກັບລູກກູຫັ້ນ. ໂອ້ຍ ຢ່າສູ່ວ່າຊັ້ນເທາະແມ່. ເມຍຂ້ອຍ ຂ້ອຍກໍຮັກ. ມຶງບໍ່ຕ້ອງຮັກດອກເມຍມຶງຫັ້ນ. ກູຮັກແທນກໍໄດ້. ກູສ້າງຄວາມບັນເທີງແທນກໍໄດ້. ແມ່ນແລ້ວນະເນາະ ເສຍໂຕຍເນາະ. ແມ່ເຖົ້າ. ນີ້ເຄື່ອງມຶງນີ້ ເອົາໄປ ໜີຈາກເຮືອນກູນີ້. ມຶງຊິໄປໃສກໍໄປ. ລູກເຂີຍຄືມຶງນີ້ຢູ່ກໍບໍ່ພາຮ່າງພາມີ. ບັກຂີ້ຊວຍ ບັກຂີ້ທຸກຂີ້ຍາກ. ໂອ້ຍແມ່ ຄືເຮັດຈັ່ງຊີ້ກັບລູກ? ນີ້ແຫຼະ ເກີດມາທຸກ. ຄົນບໍ່ມີເງິນ ບໍ່ມີໃຜຕ້ອງການ. ແມ່ນ ໜີ. ບັກຂວາງ ບັກຊົ່ວ ບັກໂຕຊວຍ. ແມ່ນຫຍັງແມ່? ຜິດອີ່ຫຍັງກັນ? ກໍແມ່ເຈົ້າຫັ້ນຕິທິບ ຢູ່ຊື່ກໍຊິມາໄລ່ຂ້ອຍໜີ. ກໍໄລ່ໜີແຫຼະ ຂອງມຶງເປັນໂຕຊວຍ. ທິບເອີຍ ປາສາຜົວເຈົ້າຫັ້ນ ຜົວແຕ່ຕາຍຫັ້ນ ມາເອົາຂ້ອຍພີ້. ຂ້ອຍຊິພາເຈົ້າຮັ່ງເຈົ້າມີ ຂ້ອຍຊິພາເຈົ້າມີຄວາມສຸກ. ບໍ່ ຂ້ອຍເອົາກັບເຈົ້າບໍ່ໄດ້ດອກເສຍໂຕຍເອີຍ. ຂ້ອຍຮັກຜົວຂ້ອຍ. ຄວາມຮັກຫັ້ນມັນຊື້ບ່ວງຊອດແກ້ງບໍ່ໄດ້ເດ້ນາງ. ຄັນເຈົ້າຢາກມີຄວາມສຸກຫັ້ນພີ້ ເຈົ້າມາເອົາກັບຂ້ອຍພີ້. ຂ້ອຍຊິເຮັດທຸກຢ່າງໃຫ້ເຈົ້າມີຄວາມສຸກ ດີກວ່າຊິຢູ່ກັບຜົວແຕ່ຕາຍເຈົ້ານີ້. ແມ່ນ ຜົວມຶງມັນທຸກ ຊິຢູ່ນຳເຮັດອີ່ສັງ? ແມ່ ເຖິງອ້າຍທຽນລາວຊິທຸກ ແຕ່ລາວກໍບໍ່ມີເງິນໄດ໋ແມ່. ໜີ້ສິນລາວກໍມີ. ຢູ່ກັບລາວນີ້ຕື່ນເຕັ້ນດີ. ໂອ້ ມຶງມັກແນວນັ້ນບໍ? ແມ່ນ ຂ້ອຍມັກຄວາມຕື່ນເຕັ້ນ. ເວລາເຈົ້າໜີມາຖາມໜີ້ ແລ່ນປົບແລ່ນດີ້ ຄືຈັ່ງວ່າມ່ວນໆ. ໂອ້ຍ ອີໂລກຈິດ ມຶງຊິປາລະປາເດີຜົວຫັ້ນ. ຄັນບໍ່ປາຢ່າສູ່ມາເອີ້ນກູວ່າແມ່. ແມ່ ຂ້ອຍຂໍຖາມເຈົ້າແດ່ ເປັນຫຍັງເຈົ້າຄືຊັງຂ້ອຍແທ້? ໂອ້ຍ ກູຕອບແທນແມ່ເຖົ້າກໍໄດ້. ຍ້ອນມຶງທຸກ. ແມ່ນ ຍ້ອນມຶງທຸກ. ອີທິບ ມຶງຊິປາຫຼືມຶງຊິບໍ່ປາ? ບໍ່ ຈັ່ງໃດຂ້ອຍກໍບໍ່ປາ. ຄັນມຶງບໍ່ປາ ມຶງໜີໂລດແຕ່ເຮືອນກູນີ້. ກູບໍ່ໃຫ້ມຶງຢູ່ນຳ. ເຈົ້າໄລ່ຂ້ອຍບໍ່ແມ່? ຄັນລາວບໍ່ໃຫ້ຢູ່ກໍບໍ່ຢູ່ເຮີ້ຍ. ເຮົາກໍອອກໄປຢູ່ສອງຄົນເຮົາ. ໂອ້ຍ ໄປຢູ່ສອງຄົນ ມຶງຊິພາກັນໄປຊົນຢູ່ໃສ? ມຶງມີປັນຍາບໍ່ບັກທຽນ? ຈະແມ່ນບໍ່ຈຽມຕົນຈຽມໂຕເນາະ. ເອົາຈັ່ງຊີ້ຊະ ເສັງໄປຢູ່ຄອກໄກ່ກູໄປ ກູອີ່ຕົນມຶງ. ເຈົ້າກໍຢ່າດູຖູກກັນຫຼາຍ ເຫັນວ່າຂ້ອຍທຸກກໍໄດ້. ບໍ່ແມ່ນກູດູຖູກ ກູອີ່ຕົນມຶງ. ຄອກໄກ່ກູກໍມີຫຼາຍຄອກ ຄອກໝູກໍມີ ມຶງເລືອກຢູ່ໂລດ. ແມ່ນແລ້ວນະ ຄັນມຶງອອກແຕ່ເຮືອນກູໄປ ມຶງກໍຊິມີປັນຍາຢູ່ແຕ່ຈັ່ງຊັ້ນຫັ້ນແຫຼະ. ໄດ້ຢູ່ຄອກໝູກໍຖືວ່າເພິ່ນຮູ້ໄດ໋ແມ່ເຖົ້າເອີຍ. ເອີ ມື້ນີ້ມັນເປັນທີຂອງເຈົ້າ ເຈົ້າຮັ່ງເຈົ້າມີເຈົ້າກໍເວົ້າໄດ້. ຈັກມື້ຂ້ອຍກໍຊິບໍ່ມີຄືກັນບໍ? ໄປເຮີ້ຍເຮົາ. ຫ້ວຍໆ ແມ່ເຖົ້າ ມັນໄປແລ້ວເດ້ຫັ້ນ. ໂອ້ຍ ມັນໄປບໍ່ລອດດອກ ບໍ່ເກີນ 3 ມື້ມັນກໍມາ. ແມ່ນໄດ໋ເນາະ ຄົນແຕ່ຕາຍຄືມັນຫັ້ນ ມັນຊິໄປຮອດໃສ? ເຮີ້ຍ ມື້ນີ້ຂ້ອຍເຫັນແມ່ເຈົ້າຢູ່ຕະຫຼາດເດ້ຫັ້ນ. ເຈົ້າບໍ່ໄດ້ເຂົ້າໄປຖາມລາວບໍ? ຖາມເຮີ້ຍ ຂ້ອຍເຂົ້າໄປບໍ່ທັນໄດ້ອ້າປາກຊ້ຳ ລາວດ່າຂ້ອຍສະໜັດເລີຍ. ອີແມ່ນີ້ ເຮົາອອກມາດົນລະ ລາວກໍຍັງບໍ່ທັນໄດ້ເຊົາຄຽດເຊົາຊັງເຈົ້າຢູ່ເນາະ. ກະຫັ້ນຕິ. ເຮີ້ຍ ຂ້ອຍມີຂ່າວດີຊິບອກເຈົ້າ. ຂ່າວດີອີ່ສັງເຮີ້ຍ? ຂ້ອຍຖືພາເດ້ເຮີ້ຍ ເຮົາຊິໄດ້ລູກນຳກັນແລ້ວເດ້. ແມ່ນບໍ່ເຮີ້ຍ? ໂອ້ ຂ້ອຍດີໃຈເດ້ເຮີ້ຍ. ຂ້ອຍກໍດີໃຈຄືກັນ ຂ້ອຍຄິດວ່າຊິໄປບອກອີແມ່ຢູ່. ຊິໄປບອກລາວເຮັດຫຍັງແມ່ເຈົ້າ? ຈັກໜ້ອຍລາວກໍດ່າອີກ. ລາວບໍ່ດ່າດອກ ລາວໄດ້ຫຼານລາວຄືຊິດີໃຈອີແມ່ຫັ້ນ. ເອົາແຕ່ເຈົ້າວ່າເດີເຮີ້ຍເດີ ແຕ່ວ່າມື້ນີ້ຂ້ອຍຄືຊິບໍ່ໄດ້ໄປນຳເຈົ້າດອກ ຂ້ອຍຊິໄປວຽກ. ບໍ່ເປັນຫຍັງເຮີ້ຍ ເຈົ້າໄປຫາເງິນຊະ ພວມເຮົາຫາໄດ້. ເສຍໂຕຍບໍ? ຂໍຢືມອີກແດ່ຈັກລ້ານຈັກໃດ ບໍ່ມີເງິນຊື້ເຂົ້າກິນແລ້ວນີ້. ໂອ້ຍ ຢ່າສູ່ເວົ້າເຖິງມັນ ອີທິບກັບບັກທຽນຫັ້ນ ອາໄສບໍ່ໄດ້ດອກພວກນີ້ຫັ້ນ. ຍັງຊິເອົາຢູ່ບໍ່ອີທິບຫັ້ນ? ຊິຍົວມັນປາຜົວໃຫ້ດອກ. ມາອີສັງ ອີດູກຂວາງ ອີດູກບໍ່ດີ. ໂອ້ຍແມ່ ຂ້ອຍມີຂ່າວດີຊິມາບອກເຈົ້າ. ຂ່າວດີອີສັງ? ມຶງປາກັບບັກທຽນແລ້ວບໍ? ພໍດີແລ້ວ ກູຊິໃຫ້ມຶງເອົາກັບເສຍໂຕຍ. ບໍ່ ຂ້ອຍບໍ່ໄດ້ປາກັບອ້າຍທຽນ. ໂອ້ຍ ອີແຫ້ງມຶງເອີຍ ຂ່າວດີອີສັງຂອງມຶງບາດນີ້? ຂ້ອຍຖືພາໄດ້ແມ່. ເຈົ້າຊິໄດ້ຫຼານແຫຼະ. ມຶງຖືພາກັບໃຜດຽວນີ້? ກັບບັກທຽນຫັ້ນບໍ? ເອົ້າ ບໍ່ໃຫ້ຂ້ອຍຖືພາກັບອ້າຍທຽນ ຊິໃຫ້ຂ້ອຍຖືກັບໃຜ? ແນວອ້າຍທຽນລະເປັນຜົວຂ້ອຍ. ມຶງໄປເອົາອອກໂລດ ຄັນມຶງຍັງຄິດວ່າກູນີ້ເປັນແມ່ຂອງມຶງ. ມຶງຖືພາແນວນີ້ເສຍໂຕຍລະຊິເອົາມຶງບໍ? ມຶງບໍ່ມີສະໝອງບໍ? ເອົ້າ ບໍ່ແມ່ນຂ້ອຍຊິຢາກໄດ້ເສຍໂຕຍນະແມ່ ຂ້ອຍຢາກຢູ່ນຳຜົວຂ້ອຍ. ມຶງຊິຢູ່ນຳມັນຈັ່ງໃດ? ກໍຍັງວ່າມັນທຸກ ມັນລ້ຽງມຶງບໍ່ກຸ້ມດອກ. ອ້າຍທຽນລະຕັ້ງໃຈທຳມາຫາກິນໄດ໋ແມ່ ຄູ່ມື້ນີ້ຂ້ອຍກໍພໍມີຕີນມີມືລະເດ. ໂອ້ຍ ຊິມີພໍເທົ່າໃດເດ? ສູ້ເສຍໂຕຍໄດ້ບໍ່? ກູບໍ່ເຊື່ອຫົວມຶງດອກ. ອັນຄົນແຕ່ຕາຍຄືບັກທຽນບໍ່ ຊິຫາເງິນຫາຄຳໄດ້. ອີ່ຫຼີໄດ໋ແມ່ ຄູ່ມື້ນີ້ຂ້ອຍກໍພໍຢູ່ພໍກິນແລ້ວ. ຄັນເຈົ້າໄປຢູ່ນຳຂ້ອຍ ເຈົ້າກໍບໍ່ນ້ອຍໜ້າໄທບ້ານໄທເມືອງເຂົາດອກ. ມຶງຢ່າສູ່ເວົ້ານະອີທິບ ມຶງໄປເອົາອອກໂລດລູກໃນທ້ອງມຶງຫັ້ນ ບັກມານຫົວຂົນ. ຊິໃຫ້ຂ້ອຍເອົາອອກຈັ່ງໃດແມ່? ລູກຂ້ອຍກໍຫຼານເຈົ້າຕະຫວາ. ກູບໍ່ນັບມັນເປັນຫຼານດອກ ລູກບັກທຽນຂີ້ກາກຫັ້ນ. ໄປ ໄປເອົາອອກ ກູບໍ່ຍອມຮັບມັນດອກ ລູກບັກທຽນນີ້. ຂ້ອຍເຈັບໄດ໋ແມ່ ເຈົ້າຄືມາຍູ້ຂ້ອຍ. ມຶງຢ່າສູ່ມາຊ້ຳອ້ອຍຢູ່ນີ້ ຟ້າວໄປເອົາອອກລູກມຶງຫັ້ນ ຈົນເສຍໂຕຍຮູ້ແລ້ວຊິບໍ່ເອົາຫົວມຶງຫັ້ນ. ຂ້ອຍເຈັບ ເລືອດຂ້ອຍອອກ. ພາຂ້ອຍໄປໂຮງໝໍແດ່ແມ່. ດີ ໃຫ້ມັນຕາຍລູກບັກຂວາງຫັ້ນ. ໂອ້ຍ ແມ່ ຂ້ອຍເຈັບເດ້ ຂ້ອຍເຈັບທ້ອງ. ສະບາຍດີແມ່ເຖົ້າ. ເປັນຈັ່ງໃດສາວທິບ ຄືໄດ້ຍິນວ່າເພິ່ນຖືພາກັບຜົວເພິ່ນ? ຈັ່ງໃດກໍຊິໄດ້ກັນແນວນີ້? ຄັນຂ້ອຍບໍ່ໄດ້ຫັ້ນ ຄືນມາເບິດໄດ໋ໜີ້ສິນຫັ້ນ. ໂອ້ຍ ບໍ່ຕ້ອງຫ່ວງດອກລູກ. ແມ່ນຢູ່ວ່າມັນຖືພາ ແຕ່ມັນດູມັນແທ້ງແລ້ວເດ້. ມັນແມ່ນບໍ່? ບໍ່ແມ່ນເຈົ້າຕົວະຂ້ອຍບໍ່? ຊິຕົວະອີສັງ? ແມ່ນີ້ຍູ້ມັນລົ້ມກັບມື ແລ້ວມັນກໍດູເລືອດເຕັມທີບ. ຄັນຊັ້ນກໍຍັງໄຄ. ແຕ່ວ່າເຈົ້ານີ້ກໍໂຫດພໍແລ້ວເນາະ ລູກຫຼານໂຕເອງເຈົ້າກໍຍັງກ້າເຮັດ. ໂອ້ຍ ແມ່ບໍ່ໄດ້ຖືມັນເປັນຫຼານດອກ ໃຫ້ມັນດູໃຫ້ມັນແທ້ງໄປໂລດ ລູກບັກຕົວຊວຍ ຂັດຂວາງຄວາມຈະເລີນ ຄວາມຮັ່ງຄວາມມີຂອງແມ່. ໂຕນັ້ນຂ້ອຍບໍ່ຮູ້ນຳເຈົ້າດອກ ແຕ່ຈັ່ງໃດກໍຢ່າ ເຮັດຈັ່ງໃດກໍໄດ້ໃຫ້ຂ້ອຍໄດ້ກັບສາວທິບ. ບໍ່ຕ້ອງຫ່ວງດອກ ແມ່ມີວິທີ. ມາຫຍັງບັກໂຕຊວຍ? ເອົາຕຳຫຼວດມາຈັບເຈົ້າຫັ້ນຕິແມ່. ວ້າຍ ໂທ້ ຊິມາຈັບກູຂໍ້ຫາອີສັງ? ແມ່ນ ຊິມາຈັບລາວອີສັງ? ຈັບບໍ່ຖືກຄົນຟ້ອງກັບເດ້. ດຽວນີ້ເຖົ້າທຽນລາວໄປແຈ້ງຄວາມວ່າສະປືນີ້ທຳຮ້າຍຮ່າງກາຍເມຍລາວຈົນຫຼຸລູກ. ແລ້ວມັນເປັນຫຍັງ? ລູກລາວເອງຕະຫວາ ແມ່ຕີລູກຜິດຊັ້ນບໍ? ແມ່ນ ລູກຂ້ອຍເອງ ຂ້ອຍຕີ ຂ້ອຍສັ່ງສອນ ມັນຜິດບ່ອນໃດ? ຊິເອົາກົດໝາຍມາດຕາໃດມາຈັບຂ້ອຍ? ອີສັງກະຊ່າງ ໄປນຳຂ້ອຍກ່ອນ ໄປລົມກັນຢູ່ຫ້ອງການພຸ້ນ. ຂ້ອຍບໍ່ໄປ ຂ້ອຍບໍ່ຜິດ. ຂ້ອຍຕີລູກຕົວເອງ ຕີຫຼານຕົວເອງ ມັນຜິດບ່ອນໃດ? ແມ່ນ ພວກເຈົ້າຢ່າມາຫາເລື່ອງເດີ. ເຈົ້າລະຂ້ອຍຟ້ອງກັບເຈົ້າໄດ໋. ເຈົ້າຮູ້ບໍ່ຂ້ອຍນີ້ແມ່ນໃຜ? ມັນແມ່ນໃຜ? ເສຍໂຕຍ ເສດຖີເບີໜຶ່ງຂອງບ້ານນີ້. ຢ້ານແລ້ວເນາະບັດນີ້ເນາະ ຮູ້ວ່າຂ້ອຍເປັນໃຜລະຢ້ານແລ້ວເນາະ. ໃນຄຸ້ມນີ້ໃຜຊິບໍ່ຢ້ານເຈົ້າເສຍໂຕຍ? ເອີນະ ຄັນບໍ່ຢາກມີບັນຫາລະ ມີແຕ່ວ່າຟ້າວໜີເດີເຈົ້າເດີ. ຄັນມັນຍາກຫຼາຍຊິຈັບໄປເບິດສອງນີ້ສະ. ໂຫ ຊິຈັບຂ້ອຍບໍ? ຂ້ອຍຂໍໂທດອ້າຍ ຈັບລາວຜູ້ດຽວຊະ ຂ້ອຍບໍ່ກ່ຽວດອກ. ອ້າວ ເສຍໂຕຍ. ໄປໆໆໆ. ໂອ້ຍ ຊິຈັບຂ້ອຍອີ່ຫຼີບໍນີ້? ແມ່ນ. ຈັບໄປໂລດອ້າຍ ຂ້ອຍຊິເປັນພະຍານໃຫ້ດອກ ຂ້ອຍຮູ້ຂ້ອຍເຫັນທຸກຢ່າງ. ຫ້ວຍ ເສຍໂຕຍ ຄືວ່າແນວນັ້ນ? ຂ້ອຍຕີລູກຂ້ອຍເອງກໍຜິດຊະບໍ? ມັນກໍຜິດແຫຼະເນາະ ຈົນເລືອດຕົກຢາງອອກ ຈົນຫຼຸລູກ. ຈັບໄປໂລດທ່ານຕຳຫຼວດ. ໂອ້ຍ ທຽນເອີຍ ຢ່າໃຫ້ເພິ່ນຈັບແມ່ທ້ອນ ແມ່ຂໍໂທດ. ເຈົ້າບໍ່ຕ້ອງເວົ້າ ຕອນຈະເຮັດເປັນຫຍັງເຈົ້າຄືບໍ່ຄິດ? ໂອ້ຍ ແມ່ຂໍໂທດ ບັກຫຼ້າຄຳແພງ ບັກເຂີຍຄ້ຳ ບັກເຂີຍຄູນ. ໂອ້ ບັດຈັ່ງຊີ້ລະເຂີຍຄ້ຳເຂີຍຄູນ ບັດແຕ່ກ່ອນຫັ້ນນາ ບັກຂວາງ ບັກຂວາງ. ຈັບໄປໂລດທ່ານຕຳຫຼວດ. ແມ່ນລະນ້ອງຊາຍ ໂຕເວົ້າຖືກລະ. ໄປໆໆໆ ມີຫຍັງໄປເວົ້າກັນຢູ່ຫ້ອງການພຸ້ນ. ໄປໆ. ໂອ້ຍ. ເກືອບສະໂມມົວກູເດ້. ເປັນຈັ່ງໃດເຮີ້ຍ ອາການເຈົ້າ ໄຄແດ່ແລ້ວບໍ່? ໄຄແດ່ແລ້ວເຮີ້ຍ ແຕ່ອີກພຸ້ນໃດ໋ 7-8 ເດືອນພຸ້ນຈັ່ງເອົາລູກໄດ້. ບໍ່ເປັນຫຍັງເຮີ້ຍ ວ່າແຕ່ໄດ້ ແຕ່ວ່າແມ່ເຈົ້າລາວກໍໂພດ. ຂ້ອຍກໍບໍ່ຄິດວ່າລາວຊິໃຈດຳໃຈມານປານນີ້ ອີແມ່ຫັ້ນ. ອີສັງກໍຢ່າເຮີ້ຍ ມີແຕ່ວ່າໃຫ້ເຈົ້າຮັກສາຕົນຮັກສາໂຕຊະ ເລື່ອງເງິນຄຳມັນກໍພໍຫາໄດ້ຢູ່. ຕໍ່ໄປນີ້ ຂ້ອຍຊິບໍ່ປ່ອຍຜູ້ໃດມາເຮັດຫຍັງເຈົ້າໄດ້ອີກ. ຂ້ອຍຊິໃຫ້ເຈົ້າມີຄວາມສຸກທຸກຢ່າງ. ຂອບໃຈເດີເຮີ້ຍ ທີ່ເຈົ້າຢູ່ຄຽງຂ້າງຂ້ອຍ ເປັນກຳລັງໃຈໃຫ້ຂ້ອຍຕະຫຼອດ. ຂ້ອຍຂອບໃຈເຈົ້າຄືກັນເຮີ້ຍ. ຕໍ່ໄປນີ້ ຊີວິດເຮົາຄືຊິມີແຕ່ຄວາມສຸກເລີຍເຮີ້ຍ.